ໂອ້ ເກັບແຄມຫຼາຍແທ້. ອັນນີ້ພາສາລາວລຸ່ມເອີ້ນແຄມ ພາສາກະມຸວ່າຈັ່ງໃດນີ້? ໝູມືແກຣງ ແກຣງ ບໍ່ຊ່າງເວົ້າ ອອກສຽງຍາກເນາະ. ອໍ ນີ້ແຄມເນາະ. ໂລຈັກພັນມາຊື້ຢູ່ນີ້ນີ້? ໂລ 15,000 ກີບ. ຊາວບ້ານຂາຍແຄມໂລໜຶ່ງ 15,000 ກີບເນາະ ຊື້ຢູ່ນີ້ເລີຍ. ເຂົາເຈົ້າຈະເອົາໄປແຕ່ງຢູ່ໂກກຢູ່ກວດແບບນີ້ ແຕ່ງຢູ່ກວດແມ່ນບໍ່? ລະຫວ່າງທາງບ່າວຫຼັງກໍມາເຫັນຊາວບ້ານເນາະ ກໍເລີຍເກັບພາບໃຫ້ເບິ່ງ. ເອົາ ຕອນນີ້ບ່າວຫຼັງເດີນທາງຂຶ້ນມາຮອດບ້ານກອງເມືອງ ຢູ່ເມືອງຮຸນ ແຂວງອຸດົມໄຊເນາະ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ ໝູ່ບ້ານນີ້ສວຍງາມຂະໜາດເລີຍ. ດຽວຈະພາທ່ຽວຊົມໝູ່ບ້ານນີ້ວ່າເປັນຈັ່ງໃດ. ທາງດ້ານລຸ່ມນີ້ກໍແມ່ນບ່ອນອັນນ້ຳກອກເນາະ ເຊິ່ງວ່ານ້ຳກອກນີ້ກໍມີແຕ່ລະຈຸດແຕ່ລະບ່ອນ ໃຫ້ຊາວບ້ານໄວ້ໃຊ້ໄວ້ອາບເນາະ. ນີ້ກໍແມ່ນບ່ອນຕັກນ້ຳເນາະ ບ່ອນຕັກນ້ຳ ບ່ອນອາບນ້ຳ ເຊິ່ງວ່າພາຍໃນກາງບ້ານນີ້ກໍຈະມີແຕ່ລະຈຸດແຕ່ລະບ່ອນເນາະ ໃຫ້ຊາວບ້ານມາໄວ້ໃຊ້ໄວ້ອາບ ມາຕັກໄປໄວ້ເຮືອນ ລ້າງຖ້ວຍລ້າງບ່ວງກໍວ່າກັນໄປເນາະ. ເຮືອນເຈົ້າຢູ່ໄກບໍ່? ໄກ. ໄກອະ. ໂອ້ ຈຳເປັນເນາະ ຄັນໄກເນາະ. ນັ່ງຜິງໄຟນິດໜຶ່ງກ່ອນ. ໂອ້ ຢູ່ບ້ານນີ້ໜາວເນາະ. ຕອນນີ້ເປັນເວລາ 3 ໂມງປາຍ ແຕ່ວ່າອາກາດໜາວນະ ໄດ້ນັ່ງຜິງໄຟ. ຢູ່ດອຍໜາວເນາະ ດອຍເນາະ. ໂອ້ ເບິ່ງເຮືອນຢູ່ສັນພູແບບນີ້ເນາະ ບໍ່ຢ້ານນະ ຢູ່ນະ ດິນບໍ່ເກືອນນະ. ອໍ ຂ້ອຍເບິ່ງຢ້ານດິນເກືອນນະ. ເບິ່ງເນາະ ເຮືອນຢູ່ຕາມສັນພູແບບນີ້ນະ. ທາງດ້ານນີ້ກໍເປັນຈອມພູມາເລີຍ ເປັນປ່າ ເປັນປ່າດົງ.